ພຸ້ນ ມານີ້ບໍ່ພໍຊ້ຳ ເພິ່ນນັ່ງຖ້າຢູ່ພຸ້ນເນາະ. ຄິດວ່າເຈົ້າໄປໃສໄດ໋ ເພິ່ນວ່າຍັງບໍ່ແລ້ວວຽກບໍ່ວະ. ໂດຍ ສະບາຍດີເດີ. ໂດຍ ສະບາຍດີ. ສະບາຍດີສາວໂສດ ສາວໂສດໄດ໋ເນາະ. ໂດຍ. ຫາກໍໄດ້ມາສຳພາດເພິ່ນມື້ທຳອິດ. ໂດຍ. ກ່ອນອື່ນກໍຂໍອະນຸຍາດຖາມແບບຂໍ້ມູນຂອງເອື້ອຍກ່ອນເນາະ ຊື່ວ່າແນວໃດ? ຊື່ຫຼາຍ. ເອື້ອຍຫຼາຍ. ໂດຍ. ອາຍຸໄດ້ຈັກປີແລ້ວຕອນນີ້? 36 ປີ. ຜ່ານມານີ້ເຄີຍແຕ່ງງານ ຫຼືວ່າສ້າງຄອບຄົວຢູ່ບໍ່? ຜ່ານມາກໍເຄີຍມີຄອບຄົວແລ້ວ ແຕ່ວ່າເລີກກັນໄດ້ 4 ປີແລ້ວ. ເອົາ ຕັ້ງແຕ່ 4 ປີທີ່ວ່າເລີກກັບເພິ່ນໄປນີ້ ບໍ່ມີຜູ້ບ່າວເຂົ້າມາຈີບເລີຍບໍ່? ວ່າບໍ່ມີກໍມີ ແຕ່ວ່າຕອນນີ້ກໍເພິ່ນເອົາເມຍແລ້ວ. ເອົາເມຍປະແລ້ວຕິ? ໂດຍ ເພິ່ນເອົາເມຍປະແລ້ວ. ຍັງເຫຼືອແຕ່ເຈົ້າທີ່ວ່າຍັງບໍ່ມີແບບຄູ່ຄືເພິ່ນ. ໂດຍ. ໂດຍ. ເຮັດຫຍັງປັດຈຸບັນນີ້? ກໍໄປຫາດອກກະຈຽວ ຫາໜໍ່ໄມ້ມາຂາຍ. ໂດຍ. ບໍ່ມີ. ອັນນັ້ນເປັນອາຊີບຫຼັກເລີຍບໍ່ ຫຼືວ່າອາຊີບເສີມເຮົາ? ອາຊີບຫຼັກເລີຍກໍ. ອໍ ບໍ່ໄດ້ແບບວ່າທຳມາຄ້າຂາຍແບບເປັນຫຼັກເປັນແຫຼ່ງເນາະ? ບໍ່ ເຮົາບໍ່ມີຕົ້ນທຶນ. ໂດຍ. ອັນນີ້ນີ້ໄປຫາເຄື່ອງມາຂາຍຕາມແບບວ່າ ຊິວ່າໃດ ລະດູການບໍ່? ໂດຍ. ຍາມໜໍ່ໄມ້ກໍໄປຫາໜໍ່ໄມ້ຊີ້ ໄປຫາໜໍ່ໄມ້. ໄດ້ຫຼາຍຢູ່ບໍ່ລະ ແບບແຕ່ລະມື້ເຮົາໄດ້ປະມານ ອີງຕາມມັນເນາະ ແບບວ່າຄັນມື້ໃດເຮົາໄດ້ຂາຍດີ ແລ້ວວ່າເຮົາໄດ້ເຄື່ອງຂາຍກໍແບບໄດ້ຢູ່ມື້ລະແສນ ມື້ 50 ລາງມື້ກໍໄດ້ 10-20 ພັນ. ສົມມຸດມື້ໃດໄດ້ໜ້ອຍຊິແບບກຸ້ມກິນຢູ່ບໍ່ນີ້? ກໍບໍ່ກຸ້ມກິນ. ໄຮ່ນາຕາກ້າກໍເຮັດຢູ່ບໍ່ລະ? ເຮັດນຳເພິ່ນ ຂໍເຮັດນຳເພິ່ນ. ມີແຕ່ຫາເຮັດນຳເພິ່ນ. ໂດຍ. ຂໍອະນຸຍາດຖາມ ເຈົ້າມີລູກບໍ່? ມີ. ມີຈັກຄົນ? ມີລູກສາມຄົນ. ຍັງນ້ອຍບໍ່ ຫຼືວ່າໃຫຍ່ແລ້ວຕອນນີ້? ໃຫຍ່ແລ້ວກໍມີ, ຍັງນ້ອຍຫັ້ນ ຜູ້ນ້ອຍນະຫາກະ 5 ປີ. ອໍ ເຂົ້າໂຮງຮຽນ? ເຂົ້າໂຮງຮຽນຜູ້ນ້ອຍນະ. ໂດຍ. ຜູ້ໃຫຍ່ນີ້ຄືສ້າງຄອບຄົວແລ້ວບໍ່ ຫຼືວ່າຍັງໂສດ? ໂດຍ ເພິ່ນສ້າງຄອບຄົວແລ້ວ ຜູ້ໃຫຍ່ຫາ ເພິ່ນກໍໄປຢູ່ນຳລູກນຳຜົວເພິ່ນ. ຍັງເຫຼືອທໍ່ກັບແມ່ກັບນ້ອງນີ້ແຫຼະ. ໂດຍ. ຕອນນີ້ນີ້ຢູ່ບ້ານຕົວເອງເນາະ? ໂດຍ. ບໍ່ໄດ້ໄປຫາເງິນຫາຄຳຢູ່ຝັ່ງໄທບໍ່? ເຄີຍໄປ ແຕ່ວ່າໄປແລ້ວກໍມັນ ເວົ້າງ່າຍໆ ກໍແບບຄິດຮອດລູກແລ້ວມາຫັ້ນນະ. ໄດ້ດົນຢູ່ບໍ່ ເຮົາໄປເຮັດ? ກໍບໍ່ໄດ້ດົນເດ້ ແບບວ່າເຮົາໄປກໍໄດ້ 3 ເດືອນ ເຮົາກໍມາ. ໂດຍ. 3 ເດືອນ ມາເຮັດນາແລ້ວເຮົາກໍບໍ່ໄດ້ໄປເລີຍ. ອັນນີ້ເພິ່ນຢູ່ບ້ານແບບເປັນປະຈຳເລີຍເນາະ? ໂດຍ. ມີແຕ່ວ່າຫາໜໍ່ໄມ້ໜໍ່ຕອກຂາຍໄປວັນໆເນາະທຸກຄົນ. ໂດຍ. ໃນທີ່ນີ້ນີ້ຢາກມາເປີດໃຈ. ໂດຍ. ພ້ອມທີ່ຈະສ້າງແບບຄອບຄົວໃໝ່ແລ້ວບໍ່ໃນໃຈ? ພ້ອມ. ຖ້າເຈີຄົນທີ່ວ່າເພິ່ນມັກເພິ່ນຮັກນີ້ ຄືທາງເຈົ້າເອງກໍພ້ອມ? ໂດຍ. ໂອ້ ເປີດໃຈໃນແບບວ່າຄັ້ງນີ້ນີ້ ມີສະເປັກຜູ້ບ່າວຢູ່ບໍ່? ກໍມີ ແບບຄືບໍ່ມີ ແບບວ່າບໍ່ໄດ້ເລືອກສະເປັກຫັ້ນນະ. ຂໍເປັນໄປໄດ້ ກໍຂໍແຕ່ພຽງກໍວ່າບໍ່ແມ່ນຫູໜວກຕາບອດເທົ່ານັ້ນ. ອໍ ແບບວ່າຮູບຮ່າງໜ້າຕາບໍ່ຈຳເປັນຕ້ອງຫຼໍ່ຕ້ອງຫຍັງຈັ່ງຊີ້? ແມ່ນ ບໍ່ຈຳເປັນຕ້ອງວ່າ ຊິຫາວ່າຫຼໍ່ບໍ່ ວ່າແນວບໍ່ ຂໍພຽງແຕ່ວ່າເພິ່ນຈິງໃຈກັບເຮົາ ແລ້ວເພິ່ນບໍ່ຕົວະເຮົາ. ອາຍຸນີ້ເດ? ອາຍຸກໍບໍ່ສຳຄັນ. 60 ຫຼືວ່າ 60 ກວ່າກໍຍັງຮັບໄດ້ຢູ່? ຄັນເພິ່ນພ້ອມຮັບພາລະເຮົາໄດ້ ເຮົາກໍຮັບໄດ້. ອໍ ຄັນເພິ່ນຮັບພາລະເຮົາບໍ່ໄດ້ກໍ ເຮົາກໍຄຸຍກັນໄປເປັນພີ່ເປັນນ້ອງແບບນີ້. ໝາຍເຖິງພາລະເຮົານີ້ມີອີ່ຫຍັງແດ່ທີ່ເຮົາຕ້ອງ ພາລະຂອງເຮົາ ພາລະຂອງເຮົາເດີ ທີ່ເຮົາແບກຢູ່ຄູ່ມື້ນີ້ກະ ໜຶ່ງຄືເຮົາຫາເງິນລ້ຽງລູກ. ສອງ ຫາເງິນຊື້ເຂົ້າຊື້ນ້ຳແດ່. ໂດຍ ເຮືອນຊານເຮົາກໍບໍ່ມີຢູ່ແບບນີ້ ເຮົາທຸກ ເຮົາເປັນຄົນທຸກ. ລູກເຮົາກໍຍັງນ້ອຍ. ໂດຍ ແບບຢ້ານເພິ່ນຕິວ່າ ລູກເຈົ້າຫຼາຍຄົນບໍ່ ເຮົາກໍຢ້ານເພິ່ນຮັບພາລະບໍ່ໄດ້ເນາະ ແບບວ່ານັ້ນກໍດີ. ຄັນວ່າເພິ່ນຮັບພາລະເຮົາໄດ້ ເຮົາກໍຮັບເພິ່ນໄດ້ຄືກັນ. ອັນນີ້ຂຶ້ນຢູ່ກັບເພິ່ນເອງເນາະ. ໂດຍ. ຄືທາງເຈົ້າເອງກໍບໍ່ໄດ້ຕິເລື່ອງອາຍຸ ຫຼືວ່າຮູບຮ່າງໜ້າຕາເພິ່ນ? ບໍ່ ບໍ່ໄດ້ຕິ. ໂອ້ ຂໍພຽງແຕ່ເພິ່ນຈິງໃຈກັບເຮົາ. ແລ້ວກໍເພິ່ນບໍ່ຕົວະເຮົາ. ຖ້າເພິ່ນຊິເອົາໄປຢູ່ນຳກະຄືໄປໄດ້ບໍ່ ຫຼືແນວໃດ? ຖ້າວ່າເພິ່ນຊິເອົາໄປຢູ່ນຳ ເຮົາກໍໄປໄດ້ ເພາະວ່າເຮົາໄປ ແຕ່ວ່າເຮົາໄປເຮົາມາ. ທ່ຽວໄປທ່ຽວມາແບບນີ້. ແລ້ວເຮົາກໍ ເຮົາໄປຢູ່ນຳເພິ່ນໄດ້ 3 ເດືອນບໍ່ ຫຼືວ່າ 4 ເດືອນ ແລ້ວເຮົາກໍມາຈອບລູກເຮົາແບບນີ້. ໂອ້ ໄປໄດ້. ບໍ່ແມ່ນວ່າເດືອນໜຶ່ງມາສອງສາມເທື່ອ ບໍ່ແມ່ນເນາະ? ບໍ່. ລູກນ້ອຍນີ້ເອົາໄວ້ລາວ ຈັ່ງຊີ້ບໍ່? ແມ່ນ. ເຮົາຢ້ານວ່າເອົາໄປນຳແບບຕະຫຼອດເລີຍ. ບໍ່ ປະໄວ້ນຳແມ່. ລູກເຮົາກໍຕ້ອງປະໄວ້ນຳແມ່ແບບນີ້. ກໍຄືມັນກໍສະບາຍຢູ່ເນາະ. ໂດຍ. ທາງເຈົ້າເອງກໍສາມາດແບບທ່ຽວໄປທ່ຽວມາໄດ້. ໂດຍ. ໂດຍບໍ່ມີແບບວ່າຂໍ້ແມ້ອີ່ຫຍັງເນາະ. ໂດຍ. ອັນນີ້ເປັນເຮືອນເປັນຊານທີ່ວ່າເຮົາຢູ່ເປັນປະຈຳບໍ່? ໂດຍ. ເປັນເຮືອນເປັນຊານເຮົາເອງ. ນອນກັບລູກເລີຍເນາະ. ໂດຍ. ເປັນຕາຢ້ານບໍ່ກາງຄືນ? ຂໍອະນຸຍາດຖາມ. ກະຢ້ານຫັ້ນແຫຼະ. ປະຕູດີຢູ່ບໍ່? ບໍ່ ບໍ່ມີປະຕູຊ້ຳ. ອ້າວ ຕ້ອງ ຄືແບບວ່າເປັນຕາສຽວເນາະ. ໂດຍ. ແຖມແບບວ່າເພິ່ນຢູ່ກັບລູກນ້ອຍເພິ່ນຫັ້ນນະ ຫາກແຖວນີ້ນີ້ເພິ່ນຢູ່ເບິດແລ້ວຫວາບໍ່? ແບບວ່າເຮືອນຊານແຖວນີ້ຄົນຢູ່ ກະເຮືອນຊານເພິ່ນກະຢູ່ເບິດທຸກຄົນຢູ່ແຖວນີ້ກະ ແຕ່ວ່າເຮົາກະຢູ່ກັບລູກ ເຮົາກະກາງຄ່ຳກາງຄືນກະຢ້ານຢູ່ຫັ້ນນະ. ແບບມັນຈຳເປັນຕ້ອງຢູ່ແບບນີ້ ເພາະວ່າຄັນ ແມ່ນ ເຮົາມາຢູ່ເຮືອນແມ່ກະ ເຮົາກະຢູ່ບໍ່ໄດ້ແບບນີ້ ເພາະວ່າເຮົາເປັນຄົນອອກເຮືອນໄປແລ້ວຫັ້ນນະ. ໂອ້ ອອກເຮືອນໄປແລ້ວ ເຮົາກັບເຂົ້າມາຢູ່ເຮືອນແມ່ບໍ່ໄດ້. ມັນເປັນຮີດບໍ່ ຫຼືແນວໃດ? ມັນກະເປັນຮີດກະແມ່ນ ເຮົາມາຢູ່ຊົ່ວຄາວກະໄດ້ຢູ່ແບບນີ້ ແຕ່ວ່າເຮົາຊິຢູ່ປະຈຳເຮົາກະຢູ່ບໍ່ໄດ້. ເປັນເຮືອນ ເຂົ້າໄປຢູ່ເຮືອນແມ່ເດ້ ແຕ່ຂ່າວໂບລານເພິ່ນເວົ້າວ່າ ຄັນຖ້າວ່າໄດ້ກັບເຂົ້າໄປຢູ່ເຮືອນແມ່ອີກແລ້ວ ຄັນຄືເຮືອນເຮົາມັນເປັນເຮືອນໄມ້ ມັນນີ້ຕ້ອງໄດ້ຂຶ້ນກ້ອງກະລ່າງແບບນີ້. ໄດ້ຂຶ້ນທາງກ້ອງກະລ່າງ ບໍ່ໄດ້ຂຶ້ນທາງຄັນໄດ. ມັນຄືເປັນແນວນັ້ນເນາະ? ກະບໍ່ຮູ້ ເພິ່ນເວົ້າແບບນັ້ນເນາະ ແຕ່ໂບລານເພິ່ນວ່າຫັ້ນນະ. ໂດຍ. ແລ້ວເຮົາກະບໍ່ຈັກນຳເພິ່ນ. ທາງເຮົາກະຖືຕາມເພິ່ນແຫຼະເນາະ. ໂດຍ. ເພາະວ່າຄັນເຮົາບໍ່ເຮັດແບບນັ້ນວ່າຄະລຳເພິ່ນວ່າ. ໂດຍ. ກໍເລີຍຈຳເປັນຕ້ອງໄດ້ໄປຢູ່ເຮືອນນັ້ນດ້ວຍຕົນເອງກັບລູກ. ໂດຍ. ລູກເຕົ້າເພິ່ນກະໂອເຄບໍ່ທີ່ເຮົາຊິມາຫາແບບວ່າຄູ່? ລູກເພິ່ນກະບໍ່ໄດ້ຫ້າມ. ບໍ່ຕິເນາະ ທີ່ວ່າເຮົາຊິສ້າງຄອບຄົວໃໝ່. ໂດຍ. ເພິ່ນກະບໍ່ໄດ້ຕິ ເພິ່ນກະບໍ່ຫ້າມບໍ່ຫຍັງ ແລ້ວແຕ່ແມ່ເພິ່ນເວົ້າ. ຢູ່ບ້ານນີ້ແບບບໍ່ມີຫຍັງຫຼາຍນະເນາະ ນອກຈາກໄປຫາເຄື່ອງມາຂາຍ ແລ້ວກະເຮັດຫຍັງອີກບໍ່ເພີ່ມເຕີມເລີຍ? ແຕ່ລະມື້ ກະບໍ່ໄດ້ເຮັດອີ່ຫຍັງ ມີແຕ່ວ່າເຮົາໄປຫາເຄື່ອງມາຂາຍ. ໄດ້ເຄື່ອງມາແລ້ວເຮົາກະລົງໄປນັ່ງຂາຍຢູ່ຕູບ. ໂດຍ. ບໍ່ໄດ້ມີອີ່ຫຍັງເພີ່ມເຕີມ ບໍ່ໄດ້ເຮັດງົມເຮັດງານໃສ ເພາະວ່າມັນຫາງານມັນກະຍາກຫັ້ນນະ ຢູ່ບ້ານເຮົາ. ມັນບໍ່ມີຮອດງານເຮັດຊ້ຳ. ໂດຍ. ຄັນໄປໄທກະຄືວ່າໄກ ຄິດຮອດລູກ. ໂດຍ. ໄປກະຄິດຮອດລູກແດ່. ໜັງສືນີ້ເຮົາອ່ານເປັນບໍ່? ບໍ່. ອ່ານບໍ່ໄດ້ເນາະ. ໂດຍ. ເວລາຄຸຍກັບຜູ້ບ່າວນີ້ຄຸຍແບບໃດ? ເຮົາສົ່ງຄລິບສຽງ. ອໍ ສົ່ງຄລິບສຽງແລ້ວກະໂທເອົາບໍ່? ໂດຍ. ຖ້າສົມມຸດວ່າເພິ່ນຢາກຄຸຍເນາະ. ໂດຍ. ຢາກຄຸຍ ຢາກແບບວ່າໂອ້ລົມກັບເຈົ້ານີ້ ຄືແບບມີຊ່ອງທາງຕິດຕໍ່ໃຫ້ເພິ່ນຢູ່ບໍ່? ມີ. ເປັນເຟສຫຼື ທາງເຟສກະໄດ້ ທາງລາຍກະໄດ້. ເພາະວ່າຫຼິ້ນທັງສອງທາງ ເວົ້າງ່າຍໆກະ ມັນດົນໆ ເຮົາຈັ່ງໄດ້ຫຼິ້ນເທື່ອໜຶ່ງເຟສກະ ເນາະ. ໂທລະສັບເຮົາເອງຕິ? ໂດຍ. ໂດຍ. ຄືຊິສະບາຍຢູ່ເນາະ. ໂດຍ. ໂທລະສັບນີ້ຄືຕໍ່ໄປອາດຈະບໍ່ໄດ້ງຽບແລ້ວເນາະ. ຈັກແຫຼະ ກໍດີ. ເປັນແນວໃດຄວາມຮູ້ສຶກແບບອອກມາເປີດໃຈແບບເປັນທາງການຄັ້ງແລກ? ກໍດີໃຈເນາະ ຮູ້ສຶກວ່າດີໃຈ ແຕ່ບໍ່ຮູ້ວ່າຊິຖືກຕາເພິ່ນບໍ່ກໍບໍ່ຮູ້ ເພາະວ່າເຮົາກໍຄົນບໍ່ມີເນາະ ເຮົາກໍເປັນຄົນບໍ່ມີ ຄົນທຸກຄົນຍາກຫັ້ນນະ ເອົາອີກຢ່າງກໍເຮົາເອງກໍເປັນຄົນບໍ່ງາມ ເຮົາກໍເຖົ້າແລ້ວ. ຢູ່ບ້ານເຮົາໄດ້ສ່ຳນີ້ຖືວ່າໂອເຄເດ້ເນາະທຸກຄົນ ຖືວ່າຜູ້ຈົບຜູ້ງາມ ເຮັດໄຮ່ເຮັດນາ ໄປຮົ້ວໄປສວນ ຖືວ່າງາມສ່ຳນີ້. ໂດຍ. ມີແຕ່ວ່າລອງຄຸຍກັນເບິ່ງເນາະ. ໂດຍ. ບາງທີເພິ່ນຖືກໃຈເຈົ້າ ເຈົ້າບໍ່ຖືກໃຈເພິ່ນກໍມີ. ມັນກໍຄຸຍກັນເປັນພີ່ເປັນນ້ອງກໍໄດ້. ໂອ້ ບໍ່ແມ່ນວ່າຊິເຂົ້າມາແລ້ວແບບເປັນ ຊິວ່າແຟນບໍ່ໄດ້ກໍຄືຕັດເລີຍ ບໍ່ແມ່ນເນາະ? ບໍ່. ຄຸຍກັນໄປເປັນພີ່ເປັນນ້ອງກໍໄດ້ ແລ້ວກໍຄັນເຮົາວ່າເຂົ້າມາປຶບແຫຼະ ຢາກໄດ້ເຮົາປັບລົດນີ້ກໍເປັນໄປບໍ່ໄດ້ ເພາະວ່າເຮົາກໍຕ້ອງໄດ້ໂອ້ໄດ້ລົມກັນໄປກ່ອນ ເພາະວ່າເຮົາກໍຍັງບໍ່ຮູ້ຈັກນິໄສໃຈຄໍກັນແບບນີ້. ໂດຍ ຄິດວ່າຈະໃຊ້ເວລາດົນບໍ່ ໃນການແບບເບິ່ງໃຈກັນ? ກໍບໍ່ດົນ. ປະມານຈັກເດືອນ ຫຼືວ່າຈັກປີ ຄິດວ່າ? ກໍບໍ່ເຖິງປີດອກ ປະມານເດືອນ. ສ່ຳນັ້ນນີ້ຖືວ່າຮູ້ໄດ້ບໍ່? ໂດຍ. ແບບເບິ່ງອອກບໍ່? ໂດຍ. ພາຍໃນເດືອນ ຫຼື 2 ເດືອນນີ້ໄດ໋? ໂດຍ. ເພິ່ນເຂົ້າກັບເຮົາໄດ້ບໍ່ ຫຼືວ່າໃດນີ້ແມ່ນຮູ້ໂລດເນາະ? ໂດຍ. ຖ້າສົມມຸດວ່າເພິ່ນຊິໄປມາຫາສູ່ ຫຼືວ່າຊິມາຫຼິ້ນນີ້ ມາໄດ້ບໍ່? ມາໄດ້. ຍິນດີຕ້ອນຮັບເນາະ. ໂດຍ ຍິນດີຕ້ອນຮັບ ຄັນແມ່ນເພິ່ນບໍ່ລັງກຽດເຮືອນເຮົາ ຢ້ານເພິ່ນມາເຫັນເຮືອນແລ້ວ ໂອ້ຍ ເພິ່ນວ່າ ບໍ່ມີຮອດບ່ອນຊິໃຫ້ເພິ່ນນັ່ງ. ບອກຕາມຕົງເລີຍແຫຼະ ເຮົາກໍບໍ່ມີຫຍັງປິດບັງເພິ່ນເນາະ. ໂດຍ. ຫາຄົນທີ່ວ່າເພິ່ນຮັບເຮົາໄດ້ອີ່ຫຼີ. ໂດຍ. ເພິ່ນຄືຊິບໍ່ຕິດອກ ຂ້ອຍເບິ່ງເນາະ. ຈັ່ງ ຄືເຈົ້າເອງກໍສ່ຳວ່າມີລູກໜຶ່ງຄົນນະ ເພາະວ່າຄົນໃຫຍ່ເພິ່ນກໍຮູ້ຄວາມໄດ້ເນາະ. ໂດຍ. ເພິ່ນຮູ້ຈັກຄວາມໝົດແລ້ວ ຍັງກໍທໍ່ກັບຜູ້ນ້ອຍນີ້ແຫຼະ. ໂດຍ. ຍັງເຂົ້າໂຮງຮຽນຢູ່ກັບຜູ້ນ້ອຍກະ. ໂດຍ. ຄ່າໃຊ້ຈ່າຍໃນການແບບໃຫ້ເພິ່ນໄປໂຮງຮຽນນີ້ຫຼາຍບໍ່ຜູ້ນ້ອຍ? ຖາມວ່າຫຼາຍບໍ່ ກໍຫຼາຍເດ້. ໂດຍ. ມື້ລະ 20 ພັນນີ້ບໍ່ຂາດ. ບໍ່ຕິເພິ່ນເນາະ ດຽວນີ້ອີ່ຫຍັງກໍແພງ. ແມ່ນ ມັນກໍວ່າພື້ນຂະໜົມກະຖົງລະ 5000 ແລ້ວເນາະ ແມ່ນຫຍັງກະຫັ້ນນະ. ໂດຍ. ຖືກຊຸດລະ 5000 ນະ. ຄາວເຮົາຕະກີ້ນີ້ບໍ່ຄືໄດ້ເນາະ 1000 2000. ແຕ່ເຮົາຮຽນເຮົາຍັງບໍ່ໄດ້ເຂົ້າ ບໍ່ໄດ້ກິນຮອດຂະໜົມ ບໍ່ຮູ້ຈັກຊ້ຳ. ແມ່ນບໍ່? ຍັງບໍ່ຮູ້ຂະໜົມ ເວົ້າຄວາມຕາມຄວາມຈິງ. ບໍ່ຮູ້ເລີຍ ເງິນກໍຍັງບໍ່ຮູ້. ເອົາແບບໄປຊື່ໆບໍ່? ໄປຊື່ໆ. ໄປໂຮງຮຽນກໍຄືໄປໂຮງຮຽນນະເນາະ. ໂດຍ. ບໍ່ຮູ້ຈັກ ແຕ່ເງິນນີ້ກໍຍັງບໍ່ຮູ້ ເພິ່ນຖາມເງິນນັ້ນເງິນນີ້ຍັງບໍ່ຈັກ ຫາກໍມາຮູ້ເງິນຊ່ວງ ໂອ້ຍ ໃຫຍ່ແລ້ວ ເປັນສາວ ຜູ້ທີ່ສະລິກສາວ ຮູ້ຈັກເງິນໃບ 500 ບໍ່ ຫຼືວ່າໃບພັນ. ມາຮູ້ນຳພໍ່ ເພາະວ່າໄປເລື່ອຍໄມ້ກັບພໍ່. ແຕ່ເຂົ້າໂຮງຮຽນກະ ໂຕເອງກໍເຂົ້າບໍ່ໄດ້ຈົບດອກ ເພາະວ່າເຫັນພໍ່ລຳບາກ ກໍເລີຍອອກໂຮງຮຽນມາເຮັດຊ່ອຍພໍ່ແບບນີ້. ມາເລື່ອຍໄມ້ນຳພໍ່ ມາໄປເລື່ອຍໄມ້ຂາຍ ແລ້ວກໍພໍ່ກໍແນະນຳໃຫ້ວ່າເງິນນັ້ນໃບນັ້ນໃບນີ້. ແລ້ວເພິ່ນກໍບອກໃຫ້ຄິດໄລ່ ເພິ່ນກໍບອກໃຫ້ນັບແບບນີ້ ເຮົາເອງກໍເລີຍມາຄິດໄລ່ຜູ້ດຽວ ມານັບຄົນດຽວ ແລ້ວມາຮູ້ຈັກເງິນແດ່ ມາຮູ້ຕົວເລກນຳໄມ້ ເວົ້າງ່າຍໆ ຈະຮູ້ຕົວເລກນຳໄມ້. ບັດຊິເປັນເດ້. ໂດຍ. ແຕ່ໜັງແສນໜັງສືບໍ່ ຍອມຮັບວ່າບໍ່ເປັນ. ຫາກເງິນນີ້ໃຊ້ເປັນເນາະ ປັດຈຸບັນເນາະ. ເປັນ. ໃບນັ້ນໃບນີ້ນີ້ຖືວ່າຮູ້ເບິດເນາະ. ຮູ້ເບິດ. ອໍ ພໍໄດ້ເອົາຕົວລອດໃນຊີວິດປະຈຳວັນ. ໂດຍ. ຂໍອະນຸຍາດຖາມແບບຕົງໆ ຄົນທີ່ວ່າຊິເຂົ້າມານີ້ ເພິ່ນຕ້ອງຖານະແບບດີກວ່າເຮົາບໍ່? ບໍ່ກ່ຽວກັບຖານະ. ມັນບໍ່ກ່ຽວກັນກັບຖານະ ມັນຢູ່ທີ່ຈິດໃຈວ່າເພິ່ນຊິຮັບເຮົາໄດ້ບໍ່. ສະພາບເຮົາແບບນີ້ ພາລະຂອງເຮົາມັນຫຼາຍສ່ຳນີ້ ເພິ່ນຊິຮັບເຮົາໄດ້ບໍ່ເທົ່ານັ້ນ. ຊິທຸກຫຼືຊິຍາກມັນບໍ່ກ່ຽວກັນ ຂໍພຽງແຕ່ວ່າຈິດໃຈເຮົາຕົງກັນ. ໂດຍ ບໍ່ຕິເນາະ. ບໍ່ຕິ. ຫາກຕ້ອງແບບວ່າ ຮູ້ກ່ອນວ່າເຮົາມາແລ້ວເຮົາຕ້ອງເຈີກັບຫຍັງເນາະ. ໂດຍ. ເຮົາຕ້ອງບຸກບືນສ່ຳໃດ. ໂດຍ. ເພື່ອທີ່ຈະໃຫ້ເມຍ ຫຼືວ່າລູກຢູ່ ຊິວ່າໄດ້ມີຢູ່ມີກິນເນາະ. ໂດຍ. ມາແລ້ວລ້ຽງຕື່ມກໍຊິເອົາບໍ່? ອັນນີ້ກໍຢາກຂໍແລ້ວເນາະ ເພາະວ່າລ້ຽງ ເວົ້າຫຍອກເອື້ອຍເພິ່ນ ລ້ຽງລູກກໍບໍ່ໄຫວລະ. ເວົ້າຫຍອກເອື້ອຍເພິ່ນຊື່ໆ. ໂດຍ. ເບິ່ງແບບຄວາມເປັນຈິງ ຖ້າວ່າຖານະບໍ່ດີແຕ່ດຸໝັ່ນກໍເອົາຄືກັນ. ໂດຍ ເອົາ. ຢູ່ພີ້ກໍໄດ້ ຢູ່ພຸ້ນກໍໄດ້ເນາະ. ໂດຍ ຂໍພຽງແຕ່ວ່າເພິ່ນແພງລູກເຮົາ ເພິ່ນຮັບລ້ຽງລູກຊ່ອຍເຮົາແບບນີ້ ເຮົາກໍບໍ່ໄດ້ຕິ. ແຕ່ວ່າຖ້າວ່າເຮົາເອົາກັນໄປແລ້ວ ເວົ້າໃຫ້ກັນວ່າລູກເຈົ້າຈັ່ງຊັ້ນຈັ່ງຊີ້ ເຮົາກໍຮັບບໍ່ໄດ້ແບບນີ້. ເພາະວ່າເຮົາ ເປັນຫຍັງເຮົາຈັ່ງເວົ້າແບບນີ້ ເຮົາກໍເພາະວ່າອາໄສເພິ່ນມາເປັນພໍ່ຂອງລູກ. ໂດຍ. ອາໄສເພິ່ນມາເປັນຜູ້ນຳທາງ ເປັນຜູ້ພາເຮັດພາສ້າງພາລູກທຳແບບນີ້. ຖ້າວ່າມາແລ້ວ ເຫັນລູກຂໍກະເງິນ ກະໄປຊື້ຂະຕົ້ມຂະໜົມໃຫ້ ໂອ້ຍ ລູກເຈົ້ານີ້ກິນອັນນັ້ນອັນນີ້ພຸ້ນ. ອັນນີ້ເຮົາກະຍອມຄືກັນ. ແຕ່ກະບໍ່ໃຫ້ມີຄຳເວົ້າໃຫ້ກັນຫັ້ນນະ. ກະຄັນຄືວ່າທາງເພິ່ນກະມີລູກເນາະ ທາງເຮົາກະມີລູກ ເຮົາກະຕ້ອງເອົາໃຈໃສ່ກັນແບບນີ້. ເພາະວ່າເພິ່ນເວົ້າວ່າ ລູກມາເດີ ຈັ່ງຊັ້ນຈັ່ງຊີ້ ມາກະເຮົາກະຕ້ອນຮັບລູກເພິ່ນ. ຄັນວ່າມີອີ່ຫຍັງເຮົາກະແບ່ງໃຫ້ແບບນີ້. ຄັນວ່າເຮົາບໍ່ມີກະຖືວ່າເຮົາກະເປັນຄົນບໍ່ມີເນາະ ມັນກະ ໂດຍ ຍາກແດ່ຫັ້ນນະ ເພື່ອຊິໄດ້ໃຫ້ລູກເພິ່ນທັງ ບໍ່ໃຫ້ຊັງພຸ້ນຊັງພີ້ນະເນາະ. ແມ່ນ ຄວາມໝາຍ ບໍ່ໃຫ້ຊັງພຸ້ນຊັງພີ້ ແລ້ວກະໃຫ້ຮັກທໍ່ກັນເບິດ. ຄືທາງເຈົ້າເອງກໍບໍ່ໄດ້ຕິ ຖ້າວ່າເພິ່ນມີລູກມານຳຊີ້ບໍ່? ບໍ່ ບໍ່ຕິ. ມີລູກຕິດ ພໍ່ຮ້າງພໍ່ໝ້າຍຈັ່ງຊີ້? ບໍ່ ບໍ່ຕິ ເພາະວ່າເຮົາກໍເປັນແມ່ເນາະ ເຮົາກໍຮູ້ດີຫັ້ນນະ ວ່າຄວາມເພິ່ນຮັກເພິ່ນແພງສ່ຳໃດ ແບບດຽວກັນກັບວ່າ ເຮົາກໍແພງລູກເຮົາ ເພິ່ນອາດຊິແພງລູກເພິ່ນແບບນີ້ຫັ້ນນະ. ເຮົາກໍຕ້ອງແພງທໍ່ກັນເບິດ. ໂດຍ. ບໍ່ຕິອີກວ່າຊິເປັນລູກໜ້າບໍ່ ບໍ່ຕິ ກໍຕ້ອງແພງເທົ່າກັນແບບນີ້. ບັນຫາຢູ່ທີ່ວ່າລູກເພິ່ນຊິຮັບເຮົາໄດ້ບໍ່? ແມ່ນ ບັນຫາກໍຕົວນັ້ນ. ເຄີຍບໍ່ຄົບກັບຄົນທີ່ວ່າມີລູກ ແລະລູກເພິ່ນບໍ່ມັກເຮົາ? ກໍຍັງບໍ່ເຄີຍ. ຜູ້ບ່າວແຖວບ້ານນີ້ເຂົາບໍ່ໄດ້ເຂົ້າມາຈີບ ຫຼືວ່າມາຫຼິ້ນນຳເຮົາເລີຍບໍ່? ເຮົາບໍ່ສົນໃຈ. ສະແດງວ່າມີຢູ່ ແຕ່ແບບບໍ່ຄ່ອຍວົນ. ບໍ່ ເຮົາບໍ່ວົນ ເຮົາບໍ່ສົນໃຈ ເພາະນຳບ້ານນີ້ກໍມີ ແຕ່ວ່າບໍ່ແມ່ນວ່າມື້ນັ້ນດອກ ເພາະວ່າເຮົາກໍຮູ້ວ່ານິໄສຂອງເຂົາມັນເປັນຈັ່ງໃດ ເຮົາກໍຮູ້. ມັນນີ້ໜຶ່ງມາເອົາກັນໄປ ມັນກໍ ມັນບໍ່ກຸ້ມບໍ່ກາງກັນ ເວົ້າງ່າຍໆຫັ້ນນະ ຄັນໄປເຮັດນຳຝ່າຍນັ້ນນະ. ແນມເຫັນອະນາຄົດແລ້ວນະເນາະ. ໂດຍ ແນມເຫັນແລ້ວ ກໍເລີຍເລືອກທີ່ຈະແບບບໍ່ວົນບໍ່ຫຍັງດີກວ່າ. ໂດຍ ກໍບໍ່ວົນບໍ່ສົນໃຈເຂົາດີກວ່າ. ຄັນບໍ່ໄດ້ກໍຄືບໍ່ເອົາດີກວ່າ ຊີ້ບໍ່? ບໍ່ໄດ້ແລ້ວກໍຢູ່ກັບລູກ ລູກ. ໃນແບບໄລຍະເວລາ 4 ປີທີ່ຜ່ານມານີ້ ຄືເຮົາບໍ່ໄດ້ຄິດທີ່ຈະຢາກມີຄູ່ເລີຍບໍ່ຕອນນັ້ນ? ກະມີເທື່ອໜຶ່ງເຮົາກະເຄີຍເປີດໃຈນຳຊ່ອງລຸງໃຫຍ່ເນາະ. ອັນນີ້ນະ ເຮົາບໍ່ອຳ ເຮົາຕຸ້ມ ເຄີຍເປີດນຳຊ່ອງລຸງແລ້ວ ບາດນີ້ແລະເຮົາກະໄດ້ຄົບກັບຜູ້ຊາຍຄົນໜຶ່ງ ທີ່ວ່າເພິ່ນກະໃຫ້ຄວາມຕັ້ງໃຈຂອງເຮົາ. ໂດຍ. ແລ້ວກະເພິ່ນກະໃຫ້ຄວາມອົບອຸ່ນຂອງເຮົາ ເຮົາກະຕັດສິນໃຈວ່າຄຸຍກັບເພິ່ນຫັ້ນນະ. ເຮົາກະຕັດສິນໃຈວ່າຄຸຍກັບເພິ່ນ ເພາະວ່າເຮົາໝັ້ນໃຈວ່າເພິ່ນຊິໄດ້ມາເປັນພໍ່ຂອງລູກ ແບບນີ້ ເພາະວ່າເພິ່ນກະຄຸຍກັບລູກເຮົາ ເພິ່ນກະຄຸຍໄດ້ດີ ເພິ່ນກະໃຫ້ຄວາມອົບອຸ່ນກັບລູກຂອງເຮົາຫັ້ນນະ. ແລ້ວກະເພິ່ນຊີ້ແຈງແນະນຳແບບວ່າທາງນັ້ນທາງນີ້ ເພິ່ນແນະນຳລູກເຮົາທີ່ດີ ແລ້ວເຮົາເອງກະຍອມຄົບກັບເພິ່ນ ຍອມຄຸຍກັບເພິ່ນ. ເຮົາກະຍອມຮັບວ່າເຮົາກະມັກເພິ່ນເນາະ ເພາະວ່າເພິ່ນກະໃຫ້ຄວາມອົບອຸ່ນກັບລູກ. ເພິ່ນກະດີ ເຮົາມາຄິດໃນໃຈຂອງເຮົາແບບວ່າ ເ ເຮົາມາຄິດວ່າ ຄືຜູ້ຊາຍຄົນນີ້ນີ້ຊິໄດ້ມາເປັນພໍ່ຂອງລູກເຮົານີ້ນະ ເພິ່ນໃຫ້ຄວາມອົບອຸ່ນ ໃຫ້ຄວາມໝັ້ນໃຈ ແລ້ວກະຫຼາຍສິ່ງຫຼາຍຢ່າງເນາະ ເພິ່ນໃຫ້ກັບນັ້ນນະ ແບບວ່າໄດ້ຄຸຍກັບເພິ່ນແລ້ວເຮົາກໍມີຄວາມສຸກແບບນີ້ຫັ້ນນະ. ເຮົາກໍແບບວ່າຮູ້ສຶກແບບວ່າ ເຮົາຮູ້ສຶກດີ ແລ້ວກໍເຮົາກໍຮູ້ສຶກວ່າຄວາມປອດໂປ່ງຂອງເຮົາ ແລ້ວເຮົາກໍບໍ່ຕື່ນບໍ່ອີ່ຫຍັງ ອີ່ນ້ຳໃຈຂອງເຮົາຫັ້ນນະ ແບບວ່າມັນມີຜູ້ມາແນະນຳ ມີຜູ້ມາແນະນຳ ມີຜູ້ມາຊີ້ແຈງໃຫ້ເຮົາແບບນີ້. ໂດຍ. ເຮົາກໍຍອມຮັບວ່າເຮົາໄດ້ຄຸຍກັບເພິ່ນອີ່ຫຼີ ແລ້ວເຮົາກໍຈິງໃຈກັບເພິ່ນອີ່ຫຼີຫັ້ນນະ. ແຕ່ ແລ້ວເປັນແນວໃດຕໍ່? ພັດມາຮູ້ແລ້ວເພິ່ນຄົບຊ້ອນ. ອໍ. ເຮົາຮູ້ວ່າເພິ່ນຄົບຊ້ອນ ແລ້ວກໍເພິ່ນເອົາເມຍແລ້ວຫັ້ນນະ. ເຮົາເອງກໍເລີຍຜິດຫວັງເນາະ. ໂດຍ ເສຍໃຈ ເສຍໃຈແຮງ ເວົ້າງ່າຍໆວ່າ ຢາກຄືຄົນບໍ່ມີຊີວິດ. ໂອ້ ສະແດງວ່າມັກເພິ່ນແຮງເນາະ. ໂດຍ ເຮົາຍອມຮັບວ່າເຮົາມັກເພິ່ນອີ່ຫຼີ. ຍອມຮັບເປັນແບບ ຍອມໃຊ້ຄູ່ຊີວິດກັບເພິ່ນເລີຍຫັ້ນນະ. ຍອມເລີຍ. ເຮົາກໍຕັ້ງແຕ່ເລີກກັນກັບຜົວມານີ້ ເຮົາກໍຍັງບໍ່ໄດ້ຄຸຍ ບໍ່ເຄີຍຄຸຍກັບໃຜຈິງຈັງສ່ຳນີ້. ເຮົາກໍບໍ່ນັ້ນກັບໃຜອີກຫັ້ນນະ ແຕ່ວ່າຜູ້ນີ້ລະເພິ່ນເຂົ້າມາໃຫ້ຄວາມອົບອຸ່ນຂອງເຮົາກັບລູກ. ໂດຍ. ແລ້ວກໍເພິ່ນໃຫ້ຄວາມໝັ້ນຄົງຂອງເຮົາກັບລູກ. ປະມານຈັກເດືອນຄົບກັນ? 8 ເດືອນ. ໂອ້ ດົນຢູ່ໄດ໋ເນາະ. ໂດຍ 8 ເດືອນ ແຕ່ເພິ່ນກໍບອກໃຫ້ເຮົາຖ້າວ່າອີກຈັກປີສອງປີແລ້ວບໍ່ ເຮົາກໍວ່າເຮົາຮັບໄດ້ ເຮົາຖ້າໄດ້. ເພາະວ່າເປັນຫຍັງຈັ່ງຕອບເພິ່ນຈັ່ງຊັ້ນ ເພາະວ່າເຮົາກໍໝັ້ນໃຈຂອງເຮົາແລ້ວວ່າຊິເອົາເພິ່ນມາເປັນພໍ່ຂອງລູກນີ້ນະ. ແລ້ວເພິ່ນກໍໃຫ້ຄວາມສັນຍາກັບເຮົາ. ໂດຍ ແລ້ວກໍໃຫ້ຄວາມສັນຍາກັບທາງແມ່ແດ່ຫັ້ນນະ. ເພິ່ນໃຫ້ນະ ແຕ່ເຮົາເອງກະ ເຮົາກະຕັດສິນໃຈກັບເພິ່ນກະ ກວ່າຊິລືມເພິ່ນໄດ້ກະບໍ່ໄດ້ງ່າຍເນາະ. ຈັກເດືອນຈັ່ງລືມເພິ່ນໄດ້ບໍ? ຈັ່ງທຳໃຈໄດ້ແບບວ່າ ກັບມາໃຊ້ຊີວິດປົກກະຕິ. ເຮົາກັບມາໃຊ້ຊີວິດປົກກະຕິໄດ້ກະຢູ່ 2 ເດືອນ 3 ເດືອນ. ປາ ໜັກຢູ່ໄດ໋ເນາະ. ເຮົາກະໄດ້ມາຕັດສິນໃຈແບບວ່າ ເຮົາມາຄິດໃໝ່ວ່າ ເຮົາວ່າ ຄັນຖ້າວ່າກູທໍ້ແທ້ນີ້ ບໍ່ມີໃຜລ້ຽງລູກ. ເຮົາມາຄິດຈັ່ງຊີ້ຫັ້ນນະ. ເຮົາເອງກໍເລີຍບອກວ່າ ເຮົາຕັ້ງສະຕິໄດ້ ເຮົາຕັ້ງສະຕິວ່າ ກູຊິລຸກສູ້ ສູ້ເພື່ອລູກ. ໂອ້. ແບບນີ້. ແຕ່ປັດຈຸບັນນີ້ກະ ເຮົາກະດູຕົນລູກເຮົາຢູ່ ເພາະວ່າລູກເຮົາກະຖາມຫາເພິ່ນນະ. ລູກໄດ້ຖາມວ່າແບບອີ່ຫຍັງແມ່ ປ້າປ້າຄືບໍ່ໂທມາຫາເຮົາແລ້ວນີ້ນະ. ປ້າປ້າບໍ່ມັກເຮົາບໍ ບໍ່ແພງເຮົາບໍ ຈັ່ງຊີ້ນະ. ຮ້ອງປ້າປ້າເລີຍເນາະເພິ່ນ. ໂດຍ ເພາະວ່າຄັນເຫັນສາຍເພິ່ນໂທມາ ກໍເພິ່ນກໍວ່າ ແມ່ ປ້າປ້າໂທມາແລ້ວ ແບບນີ້. ເພາະວ່າເຮົາກໍໄດ້ໂອ້ໄດ້ລົມກັບເພິ່ນອີ່ຫຼີເນາະ ແບບວ່າ ເຮົາກໍຄິດໄປຄິດມາ ກໍຄິດດູຕົນລູກກໍປານນີ້. ເພາະວ່າລູກເຮົາກໍບໍ່ເຄີຍໃຫ້ຄວາມໝັ້ນຄົງກັບໃຜ. ມີຜູ້ດຽວເທົ່ານີ້ ເພິ່ນໃຫ້ຄວາມໝັ້ນຄົງແຮງ ທີ່ວ່າຮັບເປັນພໍ່ຫັ້ນນະ. ເພິ່ນເອີ້ນເຕັມປາກເລີຍວ່າ ແມ່ ພໍ່ໂທມາ. ກໍໄດ້ຄຸຍວ່າ ພໍ່ກິນເຂົ້າແລ້ວບໍ່? ພໍ່ກິນເຂົ້າກັບຫຍັງ? ເພິ່ນ ລູກກໍໄດ້ຄຸຍນຳ ແບບວ່າເພິ່ນກໍໂອ້ລົມກັນ ເຂົ້າກັນດີກັບພໍ່ຫັ້ນນະ ກັບລູກຂອງເຮົາແບບນີ້. ໂດຍ. ແຕ່ຄູ່ມື້ນີ້ເພິ່ນກໍຖາມແບບວ່າ ເຮົາເອງກໍບອກເພິ່ນວ່າ ພໍ່ຍາກ ຕອບເພິ່ນໄດ້ກໍເທົ່ານີ້ ວ່າພໍ່ຄາງານ. ແລ້ວເພິ່ນນີ້ຍັງບໍ່ໄດ້ຮູ້ຄວາມຈິງຕອນນີ້? ເຮົາກໍບໍ່ໄດ້ແບບ ເພິ່ນເອົາເມຍແລ້ວ ເຮົາກໍບໍ່ພົວພັນກັບເພິ່ນ ແບບເຮົາກໍບໍ່ຢາກໃຫ້ເພິ່ນຜິດກັນກັບຄອບກັບຄົວເພິ່ນຫັ້ນນະ. ແບບວ່າເພິ່ນເອົາແລ້ວກໍປ່ອຍໃຫ້ເພິ່ນເອົາໄປແບບນີ້. ແມ່ນ. ເຮົາເປັນຄົນທຸກ ເຮົາກໍຢູ່ໄປຕາມເຮົາທຸກ. ອາດຈະບໍ່ແມ່ນເນື້ອຄູ່ກັນເນາະ. ແມ່ນ. ເຮົາເອງກະບອກກັບລູກວ່າ ພໍ່ເຮົາຄາງານຢູ່ລູກເອີຍ. ແລ້ວລູກກໍຖາມວ່າ ແມ່ ມື້ໃດພໍ່ຊິມາ? ເຮົາກໍຕອບລູກໄປວ່າ ພຸ້ນແລ້ວວ່າ ປີໜ້າພຸ້ນແຫຼະລູກ. ພໍ່ກໍມາແລ້ວ. ກໍເລີຍໄດ້ຕອບລູກວ່າສ່ຳນີ້ຫັ້ນນະ. ຜູ້ລູກພຸ້ນ ຜູ້ເພິ່ນບໍ່ຮູ້ເນາະ. ໂດຍ ລູກນະບໍ່ຮູ້ ແລ້ວເຮົາກໍບໍ່ໄດ້ບອກ ເຮົາກໍບໍ່ໄດ້ບອກອີກວ່າ ພໍ່ເອົາເມຍແລ້ວ ເຮົາກໍບໍ່ໄດ້ບອກ. ບໍ່ໄດ້ບອກກັບເພິ່ນອີກ. ກໍຄືເພິ່ນກໍມີແບບວ່າໃນວັກໜຶ່ງທີ່ວ່າຮູ້ຈັກກັບຄວາມຮັກໃໝ່ເນາະທຸກຄົນ. ໂດຍ. ແຕ່ວ່າມັນກໍບໍ່ສົມ ຍອມຮັບວ່າມັກເພິ່ນອີ່ຫຼີ ແລ້ວກໍຍອມຮັບເພື່ອຊິທຳໃຈໄດ້ກັບເພິ່ນເນາະ. ເຮົາເວົ້າຕົງໆວ່າ ເຮົາເລີກກັບຜົວເຮົາ ເຮົາຍັງບໍ່ຄິດຊ່ຳນີ້. ເຮົາເລີກກັບຜົວເຮົາ ເຮົາບໍ່ໄດ້ມີຄວາມຄິດອີ່ຫຍັງເລີຍ. ມີແຕ່ເຮົາມີຄວາມຄິດຢ່າງດຽວວ່າເຮົາຊິສູ້ເພື່ອລູກເທົ່ານັ້ນ. ໂດຍ. ເຮົາຄິດແຕ່ວ່າ ກູບໍ່ປ່ອຍໃຫ້ລູກກູຕາຍ ແຕ່ເຮົາເລີກກັບຜົວ. ແຕ່ເປັນອີ່ຫຍັງເຮົາໄດ້ມາຄົບກັບເພິ່ນ ແລ້ວເຮົາຍັງບໍ່ໄດ້ເຄີຍເຫັນກັນແບບນີ້ ແຄ່ຄຸຍກັນນຳໂທລະສັບນີ້ນະ. ຄືມາອີ່ຫຍັງແບບວ່າທຳໃຈຍາກກັບເພິ່ນນີ້ນະ. ຄືວ່າຮູ້ສຶກມັກ ຮູ້ສຶກຮັກເພິ່ນແຮງ. ແມ່ນ ແບບລັກສະນະແບບຄວາມຮູ້ສຶກຂອງເຮົາ ຈະຄືຄົນເຄີຍຢູ່ນຳກັນໄດ້ 10 ກວ່າປີແລ້ວ. ຄວາມຮູ້ສຶກຂອງເຮົາ ເຮົາຢູ່ກັບຜົວໄດ້ 10 ປາຍປີ ເຮົາຍັງບໍ່ມີຄວາມຮູ້ສຶກ ບໍ່ໄດ້ເສຍໃຈຊ່ຳນີ້. ບໍ່ເຄີຍເສຍໃຈ. ເລີກກັນກັບຜົວ ເຮົາບໍ່ເສຍໃຈ ຜົວລົງເຮືອນໄປນ້ຳຕາເຮົາຍັງບໍ່ອອກ. ແຕ່ມາແບບວ່າຄັ້ງນີ້ນີ້ໄຫ້ນຳເພິ່ນບໍ່? ຂ້ອຍ ຍອມຮັບວ່າໄຫ້. ຕອນແລກທີ່ວ່າເຮົາຮູ້ແຫຼະ ຮູ້ສຶກແນວໃດບໍ່? ຕອນແລກມັນທີ່ເພິ່ນນະໂທມາຫາເຮົາເນາະ ເພິ່ນໂທມາວ່າ ໃຫ້ຄຸຍກັບລາວແດ່. ເອົາ ຄຸຍກັບໃຜ? ນ້ອງກໍບໍ່ຮູ້ເນາະ ອັນນີ້ກະ ເພິ່ນກໍເລີຍໃຫ້ຄຸຍກັບເມຍເພິ່ນຫັ້ນນະ. ເອົາ ເຮົາວ່າຄຸຍເຫດຜົນອີ່ຫຍັງ ເຮົາເວົ້າຫັ້ນນະ. ບາດນີ້ແຫຼະ ເພິ່ນເລີຍຖາມເຮົາວ່າ ຊິເລີກບໍ່ ຫຼືວ່າຈັ່ງໃດ? ເອົ້າ ເຮົາກໍຕອບເພິ່ນວ່າ ມັນເປັນໄປບໍ່ໄດ້ດອກ ເຮົາເວົ້າ ຄັນວ່າຍັງຊິຄຸຍກັນໄປຕໍ່ ເພາະວ່າທາງນັ້ນ ທາງອ້າຍກໍເອົາເມຍແລ້ວ. ເຮົາກໍເລີຍຕອບເພິ່ນ ເຮົາກໍຢ້ານທັງລູກທັງເມຍຫັ້ນແຫຼະບໍ່ພໍໃຈເຮົາ. ເຮົາເວົ້ານະ ມີແຕ່ວ່າ ໃຫ້ຖິ້ມນ້ອງຊະ ເຮົາກໍຕອບຈັ່ງຊີ້ນະ ຕອບເພິ່ນນະ ໃຫ້ຖິ້ມນ້ອງຊະວ່າ ບໍ່ຕາຍດອກ ນ້ອງກໍເລີຍຕອບໄປຈັ່ງຊີ້. ຫາກຄວາມຮູ້ສຶກຕອນນັ້ນບໍ່ໄດ້ຢາກຮ້າຍບໍ່? ກໍຢາກຮ້າຍຢູ່ ແຕ່ວ່າເຮົາກໍຕ້ອງໃຊ້ ສະຕິບໍ່? ແມ່ນ ເຮົາຕ້ອງໃຊ້ສະຕິ ດ້ວຍຄວາມຢາກຮ້າຍ ເຮົາກໍຢາກຮ້າຍເນາະ ແຕ່ວ່າເຮົາເອງກໍເຮັດຈັ່ງໃດ ມັນບໍ່ແມ່ນຜົວຕົວເອງ ເວົ້າງ່າຍໆຊະໄປ. ແມ່ນ. ເຮົາກໍຕ້ອງມີຄວາມອົດທົນໄປ. ເຮົາຕ້ອງໃຊ້ສະຕິແບບນີ້. ເອົາ ເມຍເພິ່ນເວົ້າກັບເຈົ້າເອງເລີຍບໍ່ຕອນນັ້ນ? ເວົ້າກໍແມ່ນ ເມຍເພິ່ນກໍໄດ້ຄຸຍກັບເຮົາ ເຮົາກໍໄດ້ຄຸຍກັບເມຍເພິ່ນຫັ້ນນະ. ແບບວ່າຄຸຍກໍບໍ່ໄດ້ທະເລາະເບາະແວ້ງກັນອີ່ຫຍັງ. ແບບວ່າຄຸຍກັນໄປທຳມະດາ ແລ້ວເຮົາກໍບອກເພິ່ນວ່າ ກໍແລ້ວແຕ່ເອື້ອຍ ເຮົາກໍຕອບຫັ້ນນະ. ກໍແລ້ວແຕ່ເອື້ອຍ ຄັນເອື້ອຍຊິຄົບກັບເພິ່ນຕໍ່ກໍຄົບ. ນ້ອງກໍເລີຍຕອບເພິ່ນໄປຈັ່ງຊີ້. ແລ້ວເພິ່ນກໍ ເພິ່ນວ່າ ເອື້ອຍກໍບໍ່ໄດ້ໂທດນ້ອງ ເພິ່ນວ່າ ເອື້ອຍບໍ່ໄດ້ໂທດນ້ອງນະ ນ້ອງກໍບໍ່ຮູ້ວ່າລາວຄົບກັບເອື້ອຍເນາະ ຕອບເພິ່ນນະ. ນ້ອງກໍບໍ່ຮູ້ວ່າລາວຄົບກັບເອື້ອຍວ່າ ຄັນນ້ອງຮູ້ວ່າລາວຄົບກັບເອື້ອຍ ນ້ອງກໍຊິບໍ່ສົນໃຈດອກວ່າ ກໍເລີຍຕອບເພິ່ນນະ. ຫາກເຈົ້າເອງກໍເປັນຄົນແບບຖອຍອອກມາຕອນທີ່ຮູ້ເລີຍເນາະ? ໂດຍ. ເຮົາເປັນຄົນຖອຍເລີຍ ເພາະວ່າມັນເປັນໄດ້ຈັ່ງວ່າຕັດສິນໃຈຖອຍອອກຈາກເພິ່ນ ເຮົາບໍ່ຢາກໃຫ້ເພິ່ນຜິດກັນ. ຢາກໃຫ້ເພິ່ນມີຄວາມສຸກແບບນີ້. ໂດຍ. ເຮົາກໍໄດ້ຕອບເພິ່ນວ່າ ຂໍໃຫ້ອ້າຍມີຄວາມສຸກ ມີຄວາມທຸກກໍຢ່າດອກນ້ອງນີ້ເນາະ ເຮົາກໍເລີຍຕອບເພິ່ນໄປຈັ່ງຊີ້ນະ. ຄວາມຈິງແຮງກວ່າລະຄອນອີກເນາະທຸກຄົນ. ເພື່ອທຳໃຈໄດ້ນີ້ກໍເປັນເດືອນສອງເດືອນ. ໂດຍ ຍອມຮັບວ່າເປັນເດືອນສອງເດືອນ. ບລັອກເລີຍບໍ່ຫຼັງຈາກຫັ້ນມາ? ບລັອກ ເຮົາກໍບລັອກເລີຍ. ບລັອກເລີຍ ຮູບຮີບອີ່ຫຍັງເຮົາລົບຖິ້ມເບິດເລີຍ. ເຮົາບໍ່ຈົ່ງໄວ້. ແບບຄອບຄົວເຮົານີ້ເພິ່ນກໍບໍ່ໄດ້ຖາມບໍ່? ເພິ່ນກໍຖາມ. ໃນຄອບໃນຄົວເພິ່ນກໍຖາມ ເຮົາກໍເລົ່າສູ່ເພິ່ນຟັງຈົນເບິດ. ເຮົາກໍບໍ່ໄດ້ມີຄວາມລັບອີ່ຫຍັງຫັ້ນນະ ເພາະວ່າມັນເປັນໄດ້ຈັ່ງວ່າເຮົາບໍ່ມີຄວາມລັບ ເພາະວ່າເຮົາຈິງໃຈກັບເພິ່ນແລ້ວ ເຮົາໄວ້ໃຈເພິ່ນແບບນີ້. ເຮົາບໍ່ມີຄວາມລັບອີ່ຫຍັງຕໍ່ເພິ່ນນະ. ເຮົາກໍເລົ່າສູ່ເພິ່ນຟັງຈົນເບິດ ເພິ່ນກໍບອກວ່າ ຮັບໄດ້ ກ່ອນຊິຕັດສິນໃຈຄຸຍກັບເພິ່ນ ຄົບກັບເພິ່ນນະ. ເຮົາກໍເລົ່າໃຫ້ຟັງແບບວ່າ ພາລະຂອງເຮົາຈັ່ງຊັ້ນຈັ່ງຊີ້ ເພິ່ນກໍເລົ່າຄືກັນ ພາລະຂອງເພິ່ນຫັ້ນນະ ເຮົາກໍບອກວ່າເຮົາຮັບໄດ້ພາລະ ເຮົາກໍບອກເພິ່ນໄປແບບນີ້. ໂດຍ. ເພາະວ່າເຮົາ ອ້າຍນັ້ນລ້ຽງລູກລ້ຽງຫຼານ ແລ້ວນ້ອງ ຄວາມຄິດຂອງນ້ອງນະ ຊິໃຫ້ອ້າຍຕັດບໍ ທັງລູກທັງຫຼານ ນ້ອງກໍເລີຍຕອບເພິ່ນວ່າ ບໍ່ ບໍ່ໃຫ້ຕັດ. ນ້ອງກໍເລີຍຕອບ ໂດຍ ໃຫ້ລ້ຽງໄປທັງສອງ ນ້ອງບອກຫັ້ນນະ. ອໍ ບໍ່ໃຫ້ຖິ້ມຈັກທາງ ກໍຕອບເພິ່ນໄປຈັ່ງຊີ້. ຄັນວ່າ ຄັນອ້າຍຊິຕັດສິນໃຈຖິ້ມທາງນັ້ນ ແລ້ວຊິມາຄຸຍ ມາລ້ຽງທາງນ້ອງນີ້ ນ້ອງບອກວ່າໃຫ້ຍົກເລີກກັນໄປເລີຍ ບໍ່ຕ້ອງຄຸຍກັນ. ນ້ອງຕອບແບບນີ້ ເພາະວ່ານ້ອງບໍ່ມັກເຫັນແກ່ໂຕ ເວົ້າງ່າຍໆ ບໍ່ມັກເຫັນແກ່ໂຕ ກໍຕອບເພິ່ນໄວ້ ແບບວ່າໃຫ້ເພິ່ນແບ່ງປັນກັນຄູ່ທາງ. ບໍ່ໃຫ້ຮັກບັງຊັງບ່ຽງແບບນີ້. ຖືວ່າຕອນນີ້ ຄັນເວົ້າມາແລ້ວກະເສົ້າເນາະ. ໂດຍ. ຄິດພໍ້ນຳລູກພຸ້ນ. ແມ່ນ ດູຕົນລູກແຮງ. ເພາະວ່າຄວາມຕັ້ງໃຈຂອງລູກນະ ເພາະເພິ່ນເວົ້າວ່າ ເພາະມາແຫຼະຊິໄດ້ໄປຮຽນຢູ່ໄທ ກັບເພິ່ນສັນຍາກັບລູກວ່າເພິ່ນຊິເອົາລູກໄປຮຽນຢູ່ໄທຫັ້ນນະ. ຄວາມຕັ້ງໃຈຂອງລູກເຮົານະ. ບັດນີ້ເພິ່ນລະຖ້າບໍ່? ເພິ່ນກະຖ້າ ເພິ່ນກະຖ້າ ຄູ່ມື້ນີ້ເພິ່ນກະຍັງເວົ້າວ່າຖ້າ. ເພິ່ນເວົ້າວ່າ ເຮົາເວົ້າວ່າ ອ້າຍປິດຮຽນແລ້ວ ປີໜ້າອ້າຍເຂົ້າຮຽນນີ້ແຮງເປືອງເງິນນະ ເຮົາກໍເລີຍເວົ້າຈັ່ງຊີ້. ເຮົາບໍ່ເຂົ້າດອກ ເຮົາຊິຖ້າເພາະ ຖ້າປາ. ຖ້າປາມາເອົາເຮົາໄປຮຽນຢູ່ໄທ ເຮົາບໍ່ເຂົ້າໄດ້ຢູ່ພີ້ນະ ຄັນເຂົ້າຢູ່ພີ້ແລ້ວມັນໄປໄທ ມັນຊິເຂົ້າຍາກ ກໍຕອບແບບນີ້. ເຮົາເອງກໍບໍ່ຈັກແນວຊິຕອບເຮົາກັນ ອ້ອຍໜ້ານີ້ ບໍ່ຈັກແນວຕອບລູກ. ກໍໄດ້ບອກກັບລູກໄປແບບ ເຮົາກໍບໍ່ໄດ້ເລົ່າອີກນະ. ມັນກໍຖາມ ພະຍາຍາມຖາມເຮົາແບບວ່າ ອີ່ເພາະຄືບໍ່ໂທມາແມ່ ປານະເປັນຫຍັງຈັ່ງບໍ່ໂທມາ? ເພິ່ນເອີ້ນຫາ ເພິ່ນມີແຕ່ເອີ້ນປາອ້ວນ ເພິ່ນເອີ້ນ. ປາອ້ວນນະບໍ່ໂທມາຫຼາຍມື້ແລ້ວເນາະແມ່ເນາະ. ເຮົາກໍໄດ້ແຕ່ຕົວະວ່າ ປາອ້ວນຄາງານ ຕົວະເພິ່ນຮູ້ແບບນີ້. ແລ້ວປາອ້ວນແລ້ວງານພຸ້ນແລ້ວ ປາອ້ວນກໍໂທມາແລ້ວ. ບັດເພິ່ນຊິລືມໄດ້ນີ້ ຖ້າມີຄົນເຂົ້າມາແທນທີ່ພຸ້ນແຫຼະເນາະ ເພິ່ນຈັ່ງຊິລືມ ຄິດວ່າໄດ໋. ກະພະຍາຍາມແບບ ຄູ່ມື້ນີ້ກະເຮົາສູ້ເພື່ອລູກແລ້ວ. ດີແລ້ວເນາະ. ເຮົາມາຄິດໃສ່ລູກຫັ້ນນະ. ໂດຍ. ຄິດໃສ່ລູກ ເຮົາກໍສູ້ເພື່ອລູກອີກ. ຕອນນີ້ນີ້ລືມເພິ່ນໄດ້ແລ້ວຕິເນາະ? ກະລືມ ຄັນລູກບໍ່ຖາມກະບໍ່ຄິດ. ອໍ ຢ້ານວ່າຄົນໃໝ່ທີ່ຊິເຂົ້າມານີ້ກໍຄິດຍາກແດ່ເນາະ ຄັນຍັງບໍ່ລືມນີ້. ລືມແລ້ວ ເພາະວ່າຫາກດູຕົນລູກກະຢ່າງດຽວ ເວລາມັນຖາມຫັ້ນນະ. ດູຕົນກະຢ່າງດຽວ. ມາພັດບໍ່ຈັກຄວາມຊິບອກລູກເນາະ. ໂດຍ. ບອກໄປຕົງໆ ຢ້ານລູກເສຍໃຈ. ແມ່ນ. ກະໄດ້ແຕ່ໃຫ້ເພິ່ນແບບມີຄວາມຫວັງໄປກ່ອນ. ໂດຍ. ນີ້ກໍປ່ອຍໃຫ້ເພິ່ນລໍ. ໂດຍ. ຊີວິດທີ່ຜ່ານມາກະຫຼາຍສິ່ງຫຼາຍຢ່າງເນາະທຸກຄົນ. ໂດຍ. ສະແດງວ່າເຈົ້ານີ້ກະຮັກດຽວໃຈດຽວ ແຕ່ວ່າຍັງບໍ່ສົມຫວັງເນາະ. ໂດຍ. ໂດຍ. ຄົນທີ່ຊິເຂົ້າມາໃໝ່ນີ້ກະຂໍຄົນທີ່ວ່າຈິງໃຈກັບເພິ່ນເນາະ ແລ້ວກະຮັກດຽວໃຈດຽວເນາະ. ໂດຍ. ຮັກດຽວໃຈດຽວ ບໍ່ຕົວະອີກຫັ້ນນະ. ໂດຍ ໂດຍ. ໂອເຄເນາະທຸກຄົນເນາະ ສຳລັບຄລິບນີ້ກໍຖືວ່າມາຫາເອື້ອຍເພິ່ນ ຫຼືວ່າໂອ້ລົມກັບເອື້ອຍເພິ່ນດົນພໍສົມຄວນ. ມື້ໜ້າມື້ໃນກໍຈັ່ງວ່າກັນໃໝ່ເນາະ. ໂດຍ. ໂດຍ. ຫຼືວ່າສຸດທ້າຍມີຫຍັງຢາກຝາກເຖິງຜູ້ບ່າວຢູ່ບໍ່? ກະຂໍອວຍພອນໃຫ້ເພິ່ນມີຄວາມສຸກ. ອໍ ສຳລັບຄົນທີ່ຊິເຂົ້າມາໃໝ່ນີ້ເດ້ຊະ? ກະຂໍໃຫ້ຈິງໃຈ ບໍ່ໃຫ້ຕົວະເຮົາ. ໂອເຄ. ບໍ່ໃຫ້ຄົບຊ້ອນ. ຂໍແຄ່ນີ້ເນາະ. ຂໍແຄ່ນີ້. ໂດຍ. ສຳລັບຄລິບນີ້ ສາວບຸນປຽງ ແລະ ເອື້ອຍເພິ່ນເນາະ ຈະໄດ້ຂໍຕົວຈົບໄວ້ກ່ອນ. ໂດຍ. ສະບາຍດີ. ສະບາຍດີ.